ເຄ ພີ່ນ້ອງເອີຍ ເປີດພາບມາວັນນີ້ ຢູ່ເຮືອນຢູ່ຊານ ພີ່ນ້ອງເອີຍ ຂອງບ່າວຊາຍ ພີ່ນ້ອງເອີຍ. ມື້ນີ້ກະຊິມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງອີກຂັ້ນຕອນໜຶ່ງ ພີ່ນ້ອງເອີຍ. ກະ ຫຼືວ່າທາງເອື້ອຍເພິ່ນກໍໄດ້ຖ່າຍແລ້ວ ພີ່ນ້ອງເອີຍ ໜູນາເພິ່ນກໍເຄີຍຖ່າຍແລ້ວ ແຕ່ບ່າວຊາຍຍັງບໍ່ທັນຖ່າຍ ຊິລອງຖ່າຍເບິ່ງວ່າ ວິທີຫຍິບຄັນໝາກເບັງ ພີ່ນ້ອງເອີຍ. ຢູ່ທາງຫຼັງ ນ້ອງບຸດສະບາເພິ່ນຫຍິບ ແລ້ວກະເອື້ອຍດວງ ພີ່ນ້ອງເອີຍ ເພິ່ນຈະຫຍິບ. ມື້ນີ້ເປັນມື້ວັນສິນ ບ່າວຊາຍກໍບໍ່ໄດ້ຖ່າຍຄລິບ ພີ່ນ້ອງເອີຍ 2 ວັນ ເພາະບໍ່ໄດ້ລົງຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມ ພີ່ນ້ອງເອີຍ. ກໍຂໍໂທດຂໍອະໄພພໍ່ແມ່ FC ເບິດສູ່ຄົນເດີ ພີ່ນ້ອງເດີ. ເອົ້າ ກະເຂົ້າສູ່ຊ່ອງບ່າວຊາຍ ພີ່ນ້ອງ ບັດນີ້ຊິມາຖ່າຍຄລິບຫຍິບຄັນໝາກເບັງ ນ້ອງບຸດສະບາ ແລ້ວກະເອື້ອຍໜູນາ ແລ້ວກະແມ່ບ່າວຊາຍ ພີ່ນ້ອງເອີຍ. ທາງນີ້ກະນ້ອງດວງ ເອື້ອຍດວງ ພີ່ນ້ອງ ລືມ. ເອົ້າ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ມາຢູ່ເຮືອນບ່າວຊາຍ ພີ່ນ້ອງເອີຍ ມາຫຍິບຄັນໝາກເບັງ ເອີ້ນວ່າໝາກເບັງ ທີ່ວ່າເອົາໄປຄາລະບູຊາພະພຸດທະຮູບ ພີ່ນ້ອງເອີຍ ຫຼືວ່າບູຊາໃນບ້ານໃນເຮືອນ ພີ່ນ້ອງເອີຍ. ກະເປັນອີກສາສະໜາພຸດອີກສິ່ງໜຶ່ງ ພີ່ນ້ອງເອີຍ ຫຼືວ່າເຮົາບໍ່ໄດ້ໄປວັດ ກະບູຊາຢູ່ເຮືອນ ບູຊາພະ ເອີ້ນວ່າພະອໍລະຫັນ ຢູ່ບ້ານຢູ່ເຮືອນ ກະໄດ້ບຸນ ຫຼືວ່າໄດ້ດີຫຍັງ ພີ່ນ້ອງ ກະຖືໆກັນມາແຫຼະ ພີ່ນ້ອງ ສາສະໜາພຸດເຮົາ. ໄປ ດຽວພາໄປເບິ່ງໄປຊົມບັນຍາກາດຫຍິບແບບຄັນໝາກເບັງ ອາດຊິງຽບໆແດ່ ພີ່ນ້ອງເອີຍ ເພາະວ່າໃຊ້ສະມາທິ ພີ່ນ້ອງ ຫຍິບຄັນໝາກເບັງ. ຖ້າບໍ່ໃຊ້ສະມາທິ ອາດຊິຫຍິບບໍ່ງາມ ຫຼືວ່າບິດບ້ຽວຕະພຶດຕະພືໄປ. ຖ້າຫຍິບງາມກະບາງທີເກີດຊາດໜ້າກະງາມກະມີ ພີ່ນ້ອງເອີຍ. ຖ້າບໍ່ງາມກະຫຍິບບໍ່ງາມຊາດນີ້ ພີ່ນ້ອງເອີຍ. ເວົ້ານຳຫົວນຳ ພີ່ນ້ອງເອີຍ. ໄປ ພີ່ນ້ອງ ໄປເບິ່ງໄປຊົມບັນຍາກາດ. ນີ້ກະປະທານປອງ ພີ່ນ້ອງ ບໍ່ໄດ້ເຮັດວຽກເຮັດງານ ເປັນສຸນິໂຍບ້ານທ່າ ມີແຕ່ໂກ້ໄປໜ້າ ເງິນຊິໃຊ້ກະບໍ່ມີ ພີ່ນ້ອງເອີຍ. ແຕ່ຕອນນີ້ເພິ່ນມາແຕ່ວຽງ ພີ່ນ້ອງເອີຍ ເພິ່ນອາດຊິມີເງິນຢູ່. ນີ້ກະເອື້ອຍດວງ ພີ່ນ້ອງເອີຍ ຢາກຊິເຊົາໆແດ່ ອີງເສົາ ພີ່ນ້ອງເອີຍ ອົກຫັກຈາກບ່າວຕ່າງແດນ ຢູ່ບໍ່ຮູ້ທາງໃດ ພີ່ນ້ອງເອີຍ. ບໍ່ທັນມີຜົວມີແຟນດອກ ພີ່ນ້ອງເອີຍ. ກະຖ້າຜູ້ໃດສົນໃຈກະຕິດຕໍ່ມາທາງບ່າວຊາຍໄດ້ເດີ ພີ່ນ້ອງເດີ. ຕອນນີ້ເພິ່ນ ສະບາຍດີເດີ ເອື້ອຍດວງ. ເພິ່ນ ນ້ອງບຸດສະບາເອົາໃບຕອງບັງໜ້າ ພີ່ນ້ອງເອີຍ. ສະບາຍດີເດີ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ນີ້ກະແມ່ ພີ່ນ້ອງເອີຍ ຫຍິບ ມື້ນີ້ວັນສິນ ສິນເພັງ ສິນເພັງ. ເອື້ອຍດວງບໍ່ຫຍິບບໍ່ເພິ່ນ? ຈັກໜ່ອຍ. ໃບຕອງກະຕັດຢູ່ເຮືອນຢູ່ຊານເອງແຫຼະ ພີ່ນ້ອງເອີຍ. ໃບຕອງກ້ວຍ ກ້ວຍຫຍັງວະ? ກ້ວຍຕານີ ກ້ວຍຕານີ. ກ້ວຍຫຍັງກະໄດ້ບໍ່ຫຍິບນີ້? ກ້ວຍອັນໃດກະໄດ້ ແຕ່ວ່າມັນ ໂຕທີ່ວ່າມັນໃບມັນບໍ່ແຂງໄດ໋ເນາະ. ໃບ ໃບແຂງເຮັດ ໃບມັນແຂງກະໄດ້ ໃບແຂງກະຫຍິບບໍ່ໄດ້ ໃບແບບນຸ່ມໆ ຫຼືວ່າສ່ຳພໍດີນະ. ຊິເອົາໂຕແກ່ກະບໍ່ເປັນເນາະ. ແມ່ນ ເອົາໂຕອ່ອນໆ ສີໝໍໃຫ້ຮອດ ໝໍມັນຊິຮອດປາຍນີ້ແຫຼະ ພີ່ນ້ອງ. ເພິ່ນເອົາມາຫຍິບ ຖ້າຫຍິບຫຼາຍກະເອົາໄປຂາຍໄດ້ ພີ່ນ້ອງ ມີອາຊີບເສີມຢູ່ໄດ໋. ແຕ່ນີ້ຊິຫຍິບອັນນັ້ນບູຊາເອງ ບູຊາພະໃນເຮືອນ ພີ່ນ້ອງເອີຍ. ໂອ້ ລົມມື້ນີ້ອາກາດກະເຢັນຄັກເດ້ ຟ້າໃສ. ມື້ນີ້ອາກາດເຢັນ ບໍ່ໃຫ້ຝົນຕົກດອກ ພີ່ນ້ອງເອີຍ ເພາະວ່າມີມັນຕາກໄວ້ ມັນປະທານປອງ ປະທານທີ່ໄປເຮັດເຮືອນ. ບໍ່ຄິດຮອດບ່າວໂກ້ບໍ່ ປະທານປອງ? ຄິດຮອດຢູ່ ຄິດຮອດຢູ່. ເພິ່ນໄປວຽງ ພີ່ນ້ອງເອີຍ ຕອນນັ້ນກັບບ່າວມິກ ພີ່ນ້ອງເອີຍ. ໄປວຽງກັບບ່າວມິກ ແຕ່ຕອນນີ້ເພິ່ນມາແລ້ວ ມາຊ່ວງໃດ? ປີໃໝ່ເນາະ ວັນທີ 3 ຮອດບ້ານ. ເອີ ວັນທີ 3 ມໍ່ໆ ຊິຮອດປີໃໝ່ແລ້ວພີ່ນ້ອງເອີຍ ວັນທີ 3 ທີ 3 ເດືອນ 4 ພີ່ນ້ອງເອີຍ. ນີ້ກໍຊິຮອດວັນທີ 3 ຄືນອີກ ຊິຢູ່ບ້ານກໍຊິເຂົ້າເດືອນແລ້ວ. ບໍ່ຄິດຢາກໄປບໍ່? ຄິດຢາກໄປຢູ່ ແຕ່ໂທລະສັບກໍຕາຍ ຂາດການຕິດຕໍ່. ໂທລະສັບຕາຍແລ້ວ? ແມ່ນ. ໂອ້ ຕາຍຊ່ວງຫຼິ້ນປີໃໝ່. ໄດ້ໄປຈຸ່ມນ້ຳ? ແມ່ນ ພໍຫົດຕາຍຈ່ອຍ. ຊັ້ນອອກໄປທາງໃດພີ່ນ້ອງເອີຍ? ບ່າວມິກກະບໍ່ທັນໄປໃສມື້ນີ້ ເພາະວ່າເພິ່ນຫຼົກມັນພີ່ນ້ອງເອີຍ ຫຼົກມັນຊ່ວຍເອື້ອຍ. ບ່າວມິກຕອນນີ້ຕາກມັນ ບໍ່ທັນໄປຫຼົກມັນ. ນີ້ເບິ່ງວິທີຫຍິບເປັນຂັ້ນຕອນ ຂັ້ນຕອນພີ່ນ້ອງເອີຍ. ໄປ ດຽວພາໄປເບິ່ງແບບໃກ້ໆເລີຍ. ບໍ່ເຂີນກ້ອງດອກ ເພາະວ່າເຂົ້າກ້ອງຫຼາຍແລ້ວ. ງາມໄດ້ແລ້ວເນາະ. ສີມືກໍອາດຊິງາມຄືຄົນນັ້ນແຫຼະພີ່ນ້ອງເອີຍ. ຖ້າຄົນງາມກໍງາມ. ຊິລອງຖ່າຍພີ່ນ້ອງເອີຍ ຊິລອງຖ່າຍເບິ່ງວ່າຊິບໍ່ຢຸດ ຫຼືວ່າຊິບໍ່ຕັດຕໍ່ ແບບຖ່າຍໄປເລີຍວ່າມັນຊິໄດ້ບໍ່ໂທລະສັບພີ່ນ້ອງ. ເພາະວ່າແຕ່ລະເທື່ອບ່າວຊາຍຖ່າຍແລ້ວ ເຫັນບໍ່ວ່າຊິຖ່າຍແລ້ວກໍຊິຕັດເປັນຂັ້ນຕອນ ຂັ້ນຕອນ ຂັ້ນຕອນ ເພາະວ່າໂທລະສັບມັນຖ່າຍໄດ້ແບບເຄິ່ງໜຶ່ງ ຫຼືວ່າ 3 ນາທີ ຫຼືວ່າ 5 ນາທີ ກໍຊິຢຸດ ແລ້ວກໍຊິເຂົ້າໄປເບິ່ງໃນຮູບວ່າມັນໄດ້ຫຼືບໍ່ ໃນນັ້ນພີ່ນ້ອງເອີຍ. ເພາະວ່າເຫັນຫຼາຍຄລິບກໍຕັດຕໍ່ ຕັດຕໍ່ໃສ່ວ່າເປັນພາບ ແບບວ່າພາບເທື່ອລະໜ້ອຍ ເທື່ອລະໜ້ອຍນະ ແບບມັນບໍ່ເລື່ອນໄປເລີຍ ເອີ້ນວ່າ ບໍ່ຊັດເຈນ. ໂດຍ ແບບເຮົາເລົ່າເລື່ອງນະ ເລົ່າເລື່ອງປຶບ ແບບເລື່ອງໂຕນີ້ ບາດແລ້ວເຮົາໄປຕໍ່ມາໃໝ່ ເປັນເລື່ອງໃໝ່. ກຳລັງຈັ່ງລອງເຮັດແບບຈັ່ງຊີ້ ບໍ່ຮູ້ວ່າຊິຜ່ານຫຼືບໍ່. ແບບບາດດຽວເລີຍບໍ່? ແມ່ນ. ຈັກອັນ? ເກົ້າອັນ. ເກົ້າອັນ ເກົ້າລູກ. ເກົ້າລູກ. ໃສ່ສາມແນ່ເນາະ. ສາມແຖວເກົ້າຄາບ. ຖ້າໄປຊື້ໃນຕະຫຼາດກະ ຄູ່ໜຶ່ງ ເທົ່າໃດ? 8,000 ບໍ່? ແມ່ນ. ນີ້ນີ້ຊິບໍ່ 10 ແລ້ວບໍ່? ຂ້ອຍໄປຊື້ຊ່ວງກ່ອນຄືວ່າ 20,000 ຂຶ້ນ. ຕົວໃຫຍ່ ຕົວໃຫຍ່. ແມ່ນ. ຕົວໃຫຍ່ແມ່ນແຫຼະ. ເອີ ຊື້ຕົວນ້ອຍ. ອັນຕົວນ້ອຍ ຕົວນ້ອຍ ຕົວ 10,000 ກໍມີ ຕົວ 8,000 ກໍມີ ອີງຕາມ 8,000 10,000 ນະພີ່ນ້ອງ. ຖ້າໃກ້ຕະຫຼາດນັ້ນຫຍິບໄປໄດ້ຢູ່ເນາະ ຫຼືວ່າໃກ້ຕະຫຼາດແລ້ວກໍມີວັດຊະເນາະ. ແມ່ນ. ແບບວ່າບ້ານມີວັດ ມີວັດ ແລ້ວມີພົນລະເມືອງຫຼາຍ. ເຂົາສັ່ງໄວ້ກໍຫຍິບໃຫ້ເຂົາ. ເຂົາສັ່ງໄວ້ກໍຫຍິບ ຫຍິບໄປສັ່ງ ແຕ່ບໍ່ມີກໍຫຍິບບູຊາເອງ ບໍ່ໄດ້ ບູຊາເອງ. ບໍ່ໄດ້ລົງວັດ. ແບບວ່າຫຍິບບູຊາພະໃນເຮືອນນະ. ຕາມແບບວ່າຜູ້ເຊື່ອ ຜູ້ເຊື່ອ ຫາກສ່ວນຫຼາຍກໍສາສະໜາພຸດນີ້ອາດຈະຫຼາຍເນາະ. ແມ່ນ. ເພາະສາສະໜາພຸດນີ້ມັນ ຮຽກວ່າມີໝົດນະ ຄູ່ປະເທດເລີຍ ທົ່ວໂລກ. ທີ່ວ່າແຫຼະ ທົ່ວໂລກ ວ່າສາສະໜາພຸດມັນເປັນສາສະໜາທີ່ວ່າໃຫຍ່ຢູ່ເດ້ ຄົນຖືພີ່ນ້ອງເອີຍ. ເລີຍ ເປັນໄດນ້ອງບຸດສະບາ ຄືວ່າເປັນແນວນີ້? ຄົນລະສູດ ຄົນລະສູດອີກ ຄົນລະແບບເດ້. ໂອ້ ນີ້ແຕ່ກ່ອນເອື້ອຍກໍຫຍິບແບບນີ້ຄືກັນ ແຕ່ປ່ຽນອີກ. ຢ້ານຕອກມັນບໍ່ພໍເດ້. ຄືວ່າເຮັດ ໃສ່ຫຼາຍເດ້ຕອກເນາະ. ໂຕນີ້ໃສ່ຫຼາຍເນາະນີ້ເນາະ. ແມ່ນ ຖ້າເຮັດແບບນີ້ບໍ່ເປືອງຕອງ ເພາະວ່າວຽນເລີຍ ວຽນເລີຍ ວຽນເລີຍເນາະ. ແມ່ນ ວຽນກໍວ່ານີ້ຕ້ອງໃສ່ຂະໜາດໃຫຍ່ເດ້. ພຸ້ນ ຕ້ອງນັ່ງ ຕ້ອງສະມາທິພີ່ນ້ອງເອີຍ ບໍ່ປາກບໍ່ຕີງ ໃຫ້ມັນຕົງ ໃຫ້ມັນຊື່. ອີຫຍັງ? ອີຫຍັງ? ເຊື່ອແລ້ວຖືມາແຕ່ໂບຮານ ໂບຮານພຸ້ນແຫຼະພີ່ນ້ອງເອີຍ. ຕັ້ງແຕ່ ສະໄໝປູ່ສະໄໝຍ່າ. ສະໄໝບັກຂຽນບໍ່ທັນເກີດ ຮູ້ຈັກຂ້ອຍ. ບໍ່ສາຍທັນເກີດ. ໂອ້ ຖືພຸ້ນແຫຼະ ຕັ້ງແຕ່ສົງຄາມບໍ່ຈັກເນາະ. ຕັ້ງແຕ່ເຊື່ອແລ້ວ ບໍ່ວ່າດອກ ສະຕະວັດພຸ້ນເນາະ. ເຊື່ອແລ້ວ ສະຕະວັດ ຕັ້ງແຕ່ພະແກ້ວມໍລະກົດພຸ້ນຈ້ະ. ຍິບ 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 ພີ່ນ້ອງເອີຍ ຄືແບບມົວໆ ກ້ອງ ວ່າຊິຜ່ານຫຼືບໍ່ເດີ. ງາມຄືເຈົ້າຂອງເດ້. ຕອນເລີ່ມຕົ້ນ ຢ່າກວນເຈົ້າຂອງນີ້ເນາະ. ງາມບໍ່ງາມກໍເບິ່ງຕອນແລ້ວພຸ້ນແຫຼະ. ເບິ່ງຕອນຈົບເນາະ ພາສາເນາະ. ບໍ່ໄດ້ ເບິດແລ້ວ ເບິດແລ້ວບໍ່? ນີ້ ຢ້ານຕົວມັນອອກ ຕົວນັ້ນບໍ່ຈັກ. ມັນບໍ່ອອກດອກ ມັນເປັນອອກ. ຄືບໍ່ໃສ່ໄມ້ເອົາ ມັນງ່າຍບໍ່? ໃສ່ໄມ້ກໍໄດ້ ແຕ່ວ່ານ້ຳບ່ອນລາວຕອກເດ້. ໃສ່ກະລະເພີມັນງ່າຍກວ່າໄດ້ບໍ່ໃສ່. ໄດ້ຍິນກະລະ ຍິງໄປປັບແລ້ວເລີຍ ມັນໄວ ໃສ່ກະລະເພີ. ຍັງບໍ່ຢູ່ ຢູ່ບໍ່? ຢູ່ຄືກັນ ເຮົາມີຄາກໍໃສ່ກະລະເພີຄືກັນ. ແບບຕົວໃຫຍ່ເນາະ. ໄດ້ບໍ່? ຊິເປັນຢູ່ບໍ່? ຄືບໍ່ທັນແລ້ວຈັກອັນ ຄືດົນແທ້. ມັນຊິອອກ ຄືວ່າອັນດຽວ ຄືວ່າດົນ. ອອກ ອັນໜຶ່ງນີ້ຈັກຊົ່ວໂມງ ຈັກນາທີເຮັດ? ປະມານຢູ່ ຖ້າລູກໜຶ່ງກໍປະມານ 10-20 ນາທີ. ຊ້າສຸດເດ້. ຊ້າສຸດ 10-20 ນາທີ. ຄັນໄວເດ້? ຖ້າໄວຍັງ 15 ນາທີ ບໍ່ຮອດດອກ ນາທີກໍໄດ້ 4-5 ນາທີກໍແລ້ວ. ອີງຕາມຄວາມຊຳນານແຕ່ລະຄົນຄືກັນ. ວ່າຜູ້ໃດຫຍິບເລື້ອຍໆກໍໄວ. ແມ່ນ. ໄດ້ຫຍິບຊ້າກໍຊ້າ. ສອງ ສີ່ ຫົກ ເຈັດ. ມັນໜາ ຍັງວ່າມັນບໍ່ແໜ້ນ. ເພື່ອມັນບໍ່ເກາະກັນມາຈ້າ. ລະເປີດເບິ່ງໄລຍະອີກ ມັນຕິດວ່າ ມີການເຕັ້ນ. ມຶນຕີນນີ້ຕ້ອງແບບ ບໍ່ຕ້ອງຍ້ອມມັນໂລດນະ ມີແຕ່ ຫັກເພິ່ນໄວ້ຈັ່ງຊີ້. ມີແຕ່ແບບວ່າ ເຕັກນິກ. ຄັນປະແຮ່ງ ວາງໄປເລີຍ. ຄັນປະກໍຄ່ອຍໄປເລີຍ ໄປເລີຍ ດົນ. ໂອ້ ປະໃຫ້ມາຫັ້ນ ເອົາຈົນ ເອົາຈົນແບບວ່າຕິ່ງບໍ່ໄດ້ເລີຍນະ ຕິ່ງບໍ່ໄດ້ໝົດໂຕກໍມີນະ. ແມ່ນ. ມີແຕ່ວ່າປ່ອຍໄປເລີຍ. ບ່າວຕີ ພີ່ນ້ອງເອີຍ ບໍ່ໄດ້ລົງຄລິບບ່າວຕີນີ້. ຫຍິບເບິ່ງເດີບ່າວຕີ. ບ່າວຕີກໍຫຍິບບໍ່ ບ່າວຕີນີ້? ບ່າວຕີ ບ່າວປະຈຳໝູ່ບ້ານ. ບ່າວ ຫຍິບ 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 ອາດຊິຫຼາຍຄົນ ພີ່ນ້ອງເອີຍ ຫຍິບ ຄືໄດ້ເຕັມຕຽງ. ຕຽງນີ້ ເພາະວ່າຕຽງນີ້ແບບ ຄົນນີ້ບໍ່ຂາດ ພີ່ນ້ອງເອີຍ ຕຽງນີ້ ເພາະວ່າຈັກຜູ້ໃດເຮັດ ສະເໜ່ແຮງອີ່ຫຼີ. ວັນຈັນນີ້ໄດ້ຕຽງ. ແປວ່າໃຜມາກໍຕ້ອງໄດ້ນັ່ງແລ້ວນະ ຍ່າງມາກໍຄືຊິບໍ່ນັ່ງ ກໍຕ້ອງໄດ້ນັ່ງ. ພຸ້ນ ເປັນດອກ ເປັນດອກເລີຍເນາະ ຂອງນ້ອງບຸດສະບາ. ຍັງບໍ່ແລ້ວ. ຕ່າງຈາກ ພຸ້ນ ພີ່ນ້ອງເອີຍ ຝຣັ່ງບໍ່ທັນກັບບ້ານ ພີ່ນ້ອງເອີຍ ຝຣັ່ງບໍ່ທັນເມືອ ປີໃໝ່ກໍວິດແລ້ວ ຍັງບໍ່ທັນເມືອ ຈົນຮອດເດືອນ 5 ແລ້ວ ພໍເມືອແລ້ວແຫຼະ. ຢູ່ລາວມ່ວນເດ້ ເພິ່ນວ່າ. ຢູ່ລາວບໍ່ມ່ວນ ມ່ວນບໍ່ຢູ່ລາວນີ້? ມ່ວນບໍ່? ມາເອົາຜົວລາວເລີຍ. ໂອ້ ເອົາຜົວລາວນີ້ໄດ້ດຳໄຮ່ດຳນາເດ້. ດຳຊິດຳຊິເນາະ. ດຳໄຮ່ດຳນາ ສັກເຂົ້າໄດ້ຈັກໜ່ອຍ ປູກເຝືອກປູກມັນ. ໄຄດອກຝຣັ່ງມັນບໍ່ຮ້ອນແດດ ຝຣັ່ງ ມັນມັກແດດ. ບໍ່ຄືຄົນລາວເດ້ ຄົນລາວນີ້ ຫຍັບເຂົ້າມາຕິ ນີ້ຫຍັບມານີ້ ງ່າຍ ຈັກໜ້ອຍຫງາຍຫຼັງເດ້ພີ່ນ້ອງ. ຫງາຍຫຼັງຕີລັງກາເລີຍ. ຊິແລ້ວບໍ່ນີ້? ແລ້ວ. ນີ້ກໍ 3 ນາທີແລ້ວເດ້ພີ່ນ້ອງ. ມື້ນັ້ນຫຍິບຜູ້ດຽວຍັງແລ້ວ. ຄູ່ໜຶ່ງເຂົາໃຫ້ຫຍິບຄົນໜຶ່ງ ແຕ່ວ່າຫຍິບນຳກັນກໍໄດ້ບໍ່? ຫຍິບມື້ນັ້ນກໍເປັນ ແຕ່ວ່າໃນຄູ່ໜຶ່ງຫຍິບນຳກັນເປັນບໍ່ ຫຼືວ່າໃຫ້ຫຍິບແບບຄົນລະຄູ່ ບໍ່ໃຫ້ຮ້າງ ບໍ່ໃຫ້ເພ? ປົກກະຕິກໍຢາກວ່າແນວນັ້ນແຫຼະ. ຫຼືວ່າບໍ່ໃຫ້ຄູ່ກັນ ກໍຕ້ອງເຈົ້າກໍຄູ່ຂ້ອຍ ຂ້ອຍຄູ່ເຈົ້າເນາະ ໃຜກໍວ່າບໍ່ຢາກແຍກກັນ. ຖ້າເປັນໄປໄດ້ກໍຢາກປະມານນັ້ນ. ຖ້າວ່າຂ້ອຍກໍອັນໜຶ່ງ ເຈົ້າອັນໜຶ່ງ ມາໂຮມເຂົ້າກັນນີ້ ເປັນຫຍັງອີກ? ມຶນບໍ່? ມຶນຕີນອີກ. ຢ່າ ເອີ ມຶນຕີນນີ້ພີ່ນ້ອງເອີຍ. ມີຕົວຊ່ວຍເດ້ມື້ນີ້ນະ ມືຊ້າຍມືຂວາ ມຶນຕີນໝົດແລ້ວວັນນີ້. ເຈົ້າປະແຮ່ງມັນມຶນຕີນພີ່ນ້ອງເອີຍ. ຂ້ອຍບາງທີຂ້ອຍຊົກເລີຍເດ້ ຂ້ອຍຕີເລີຍ ແບບວ່າຕີແບບຕີຕີນນະພີ່ນ້ອງ ມັນມຶນນະ ເຮົາກໍຕ້ອງຕີແບບວ່າໃຫ້ມັນເຊົາມຶນ. ຮັກໂປຣຕີນ. ບາງຄົນເຂົາກະຊິຮັກໂປຣຕີນ ມັນກະຊິເຊົາ. ບໍ່ທັນແລ້ວຈັກອັນພີ່ນ້ອງເອີຍ ເວລາກະເຈາະໆເຂົ້າມາແລ້ວ. ເອົາ ກະຢຸດຕິ. ງາມບໍ່? ງາມຢູ່ ມັນເປັນແບບຕອກໄມ້ເລີຍ. ງາມແລ້ວ. ເຮີ້ຍ ຍົນ. ແມ່ນບໍ່ຍົນ? ຍົນນີ້ນະເດ້. ໂອ້ຍ ບໍ່ເຄີຍເຫັນຍົນເດ້ພີ່ນ້ອງເອີຍ. ຍົນ ຍົນ ຍົນ. ໃສຍົນ? ເອີ ມາເບິ່ງ ມາເບິ່ງຍົນເດີ ເບິ່ງຍົນເດີ ຢູ່ໃສຍົນ? ໂອ້ ພຸ້ນ ສະມາໄກອີ່ຫຼີພຸ້ນ ເຫັນແຕ່ແມງເມົາ ເຫັນແຕ່ແມງໝີ່ພີ່ນ້ອງເອີຍ. ແຕ່ວ່າສຽງນີ້ຄຶ້ມ ເປັນຄືອີ່ໝວກ. ແຕ່ວ່າສຽງນີ້ດັງ ກໍວ່າບໍ່ສູງປານໃດເນາະ. ບໍ່ເຄີຍເຫັນບິນມາທາງນີ້ໃດ ແບບວ່າມັນບໍ່ໄດ້ ມັນບໍ່ສູ້ບິນມາທາງນີ້ໃດ. ເພ ເພ ທາງເພ ເພ ເພາະທາງນີ້ນີ້ເຫັນເຕັມໂລດນີ້. ພຸ້ນພີ່ນ້ອງເອີຍ ບໍ່ເຫັນດອກພີ່ນ້ອງເອີຍ ຊູມໃກ້ກໍບໍ່ເຫັນ ເຫັນແຕ່ແມງໝີ່ພຸ້ນ ດຳໆ ດຳໆ ພຸ້ນ. ໂອ້ຍ ໝາກສົ້ມໂອກໍເປັນເຕັມພີ່ນ້ອງເອີຍ. ເປັນຈັ່ງໃດ? ຝົນຕົກນະ ນີ້ເດ້ ເປັນຮູບເປັນຮ່າງແຫຼະ. ງາມເດ້. ແຕ່ວ່າຫຍິບໃຈເຢັນ ໆ ຄືນ້ຳຕົ້ມໄກ່. ໃຈເຢັນໆ ຄືນ້ຳຕົ້ມໄກ່ພີ່ນ້ອງ. ມັນເປັນຕຳລາເດ້ພີ່ນ້ອງເດີ ເປັນຕຳລາ ຄືນ້ຳລວກໄກ່ ເອີ້ນວ່າຕຳລາ. ໃຈເຢັນໆ ຕຳລາຜູ້ເຖົ້າໂອ. ເພາະເຮົາຕົ້ມນ້ຳມັນກະດົນ ເພື່ອຊິຟົດ. ງຽບ ງຽບເຫງົາ ໃຊ້ສະມາທິໃນການຫຍິບຄັນ ເຄັ່ງຕຶງເກີນແລ້ວ ຫຍິບຄັນ ຕຶງເກີນແລ້ວເດີຕອນນີ້ເດ້. ອ້າວ ບໍ່ ອັນນີ້ກະເປັນມັນບໍ່ຊື່ເຮັດວຽກ ແປວ່າຕ້ອງໃຊ້ສະມາທິໃນການຫຍິບຄັນໝາກເບັງ. ນີ້ຂອງແມ່ບ່າວສາຍ ລາວຫຍິບແບບວ່າສູງໆ ລາວ ເພາະວ່າ ໄດ້ຄວາມເຊື່ອ ພໍໄດ້ຢູ່ກັນ ສູງຍາວເນາະ ສູງໆ ມັນກະສູງ ຕ່ຳອອກປອກ ຄືຄົນເຕ້ຍເລີຍ. ໂຕ ຕົວນີ້ນີ້ຊິແປກປະຫຼາດກວ່າໝູ່ ສູດໃໝ່ນີ້ ສູດໃໝ່ ແປກປະຫຼາດ ໃສ່ສູດແມ່ຄ້າ ເພາະວ່າແມ່ຄ້າເພິ່ນປະຢັດດອກຫຼາຍເດ້. ໂອເຄພີ່ນ້ອງ ໄດ້ເບິ່ງແລ້ວ ໄດ້ຊົມແລ້ວ ສ່ຳນີ້ແຫຼະ ເປັນຄູ່ກັນຕິ ພີ່ນ້ອງເອີຍ. ເປັນຄູ່ກໍຍັງບໍ່ເຫັນ. ພີ່ນ້ອງເອີຍ ໂອເຄ ກໍຍັງບໍ່ທັນແລ້ວພີ່ນ້ອງເອີຍ ແຕ່ວ່າເວລາມັນກະ 20 ນາທີແລ້ວພີ່ນ້ອງເອີຍ ເພາະວ່າເຄື່ອງນີ້ມັນເກັບໄດ້ສູງສຸດກະ 20 ປາຍ ຢາກບືນນະພີ່ນ້ອງເອີຍ. ເຄື່ອງສະເບົາສາຍນີ້ ກໍໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງສ່ຳນີ້ພີ່ນ້ອງ ແຕ່ວ່າບໍ່ທັນແລ້ວ ນ້ອງບຸດສະບານີ້ຍັງບໍ່ທັນແລ້ວ ອັນໜຶ່ງຊ້ຳພີ່ນ້ອງເອີຍ ຄູ່ໜຶ່ງຍັງບໍ່ທັນແລ້ວ ດອກໜຶ່ງ ກິ່ງໜຶ່ງ ຍັງບໍ່ທັນແລ້ວຊ້ຳ ຈົນ 20 ນາທີແລ້ວຍັງບໍ່ທັນແລ້ວ ວ່າຍິບໃຈເຢັນ ໄປເບິ່ງຍົນ. ເລື່ອງບຸນຍົນ ແປກຫູແປກຕາເດ້ ຍົນບໍ່ເຄີຍມາເນາະ ປີລະເທື່ອ ເທື່ອກໍຍັງຍາກ. ໂດຍ ບໍ່ ເພື່ອມັນຊິມາ ແຮງຍາມຝົນແຮງຍາກເລີຍຍົນ. ເດ້ ຮອດຄັນຂະໜາດ. ຖ່າຍພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມພີ່ນ້ອງເອີຍ ອີກມຸມໜຶ່ງຂອງຊົນນະບົດລາວ ຫຼືວ່າສາສະໜາພຸດພີ່ນ້ອງເອີຍ. ຢູ່ທາງນີ້ກໍຄືຖືສາສະໜາພຸດພີ່ນ້ອງເອີຍ ສາສະໜາຜີບໍ່ມີ ສາສະໜາພຸດເຕັມໂຕ. ພີ່ນ້ອງເອີຍ ຊິໄດ້ຖ່າຍໃຫ້ເບິ່ງສ່ຳນີ້ແຫຼະພີ່ນ້ອງເອີຍ ກໍຊິຈົບຄລິບໄປກ່ອນພີ່ນ້ອງເອີຍ ເພາະວ່າເວລານາທີກໍໄດ້ຫຼາຍແລ້ວພີ່ນ້ອງເອີຍ. ມັນອາດຊິບໍ່ໝົດໃນທຸກຂັ້ນຕອນພີ່ນ້ອງເອີຍ. ໂອເຄ ພີ່ນ້ອງ ຫັນໜ້າຫັນຕາມາທາງພີ້ ບໍ່ໄດ້ຖ່າຍຄລິບເປັນເວລາ 2 ວັນເຕັມໆ ພີ່ນ້ອງເອີຍ. ຖ່າຍແຕ່ຄລິບຊັອດ ມື້ວານນີ້ຖ່າຍຄລິບກິນສົ້ມ FC ຄອມເມັນ ນ້ອງບຸດສະບາຢູ່ໃສ ຄືບໍ່ມາກິນສົ້ມນຳ ກິນສົ້ມມົດແດງພີ່ນ້ອງເອີຍ ມົດແດງກັບຜັກໝີ່. ຢາກລອງຖ່າຍເບິ່ງ ບໍ່ເຄີຍຖ່າຍໃຫ້ ບໍ່ເຄີຍຖ່າຍລົງໂລກໂຊຊຽວ ຫຼືວ່າບໍ່ທັນລົງຄລິບແບບນັ້ນຈັກເທື່ອນະພີ່ນ້ອງເອີຍ. ແຕ່ວ່າຖ່າຍກິນແລ້ວກະເອົາລົງນະ ແບບເປັນຄົນທີ່ວ່າເວລາກິນນີ້ບໍ່ຄ່ອຍໄດ້ຖ່າຍ ກິນແນວແຊບໆ. ໂອເຄ ພີ່ນ້ອງ ກະຊິຈົບຄລິບໄປພຽງເທົ່ານີ້ກ່ອນພີ່ນ້ອງ ບໍ່ຮູ້ວ່າຊິໄດ້ຫຼືບໍ່. ນີ້ກະບໍ່ໄດ້ຕັດບໍ່ໄດ້ຕໍ່ເລີຍ 20 ປາຍນາທີເລີຍ ວ່າຈັກຊິໄດ້ຫຼືບໍ່. ຖ້າເບິ່ງຕອນຢຸດນີ້ກ່ອນ ຖ້າບໍ່ໄດ້ກະບໍ່ໄດ້ລົງ. ກະຊິຂໍໃຫ້ອວຍພອນພໍ່ແມ່ FC ເບິດສູ່ຄູ່ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ພົບພໍ້ກັນໃໝ່ EP ໜ້າ ຫຼືວ່າໃນຄລິບໜ້າ ພີ່ນ້ອງເອີຍ. ກະຊິຖ່າຍບັດນີ້ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມຊີວິດປະຈຳວັນ ຫຼືວ່າຊີວິດໃນການຖ່າຍຄລິບ ພີ່ນ້ອງເອີຍ. ກະຝາກຕິດຕາມ ກົດໄລ້ກົດແຊ ພີ່ນ້ອງເອີຍ ເພື່ອເປັນກຳລັງໃຈໃນການຖ່າຍຄລິບອີກຕໍ່ໆໄປ ພີ່ນ້ອງ. ພົບພໍ້ກັນໃໝ່ EP ໜ້າ ຫຼືວ່າຄລິບໜ້າເດີ ພີ່ນ້ອງເດີ. ຄລິບນີ້ກະຊິຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ ບາຍບາຍ ໄປ ບາຍບາຍ ບາຍບາຍ.